ເນາະ ໃນການສ້າງສະວິງຂອງເຮົາກໍສຳເລັດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ນີ້ກໍຊິປະມານນີ້ເນາະພີ່ນ້ອງເນາະ ແລະ ລອງໄປສອນລູກນ້ອງເບິ່ງເນາະ. ພີ່ນ້ອງມາຕິດຕາມນຳກັນເລີຍເນາະ. ໃຫຍ່ນະ ບັກກຽດ ນີ້ພີ່ນ້ອງ ພີ່ນ້ອງເອີຍ ນີ້ອີຮວກພີ່ນ້ອງ ນີ້ເຫັນບໍ່ ອີຮວກພີ່ນ້ອງ. ເມຍລົງບໍ່ໄດ້ພີ່ນ້ອງ ຕີນລະບາດໜ້ອຍໜຶ່ງເນາະ ຢ້ານຖືກຕົ້ມ ແລະ ຢ້ານມັນຊິຕິດເຊື້ອເນາະພີ່ນ້ອງເນາະ ເລີຍສອນບໍ່ໄດ້ເນາະ ມີແຕ່ເຮົາຜູ້ດຽວເນາະ ຂ້າພະເຈົ້າຜູ້ດຽວເນາະ. ໄດ້ຫຼາຍຢູ່ພີ່ນ້ອງ ໄດ້ຫຼາຍຢູ່. ນີ້ແມງອີຫຍັງອັນນີ້ພີ່ນ້ອງ? ພາສາລາວເຂົາເອີ້ນແມງອີຫຍັງເນາະ ຫຼືວ່າພາສາໄທເຂົາເອີ້ນແມງອີຫຍັງເນາະ? ຂ້ອຍກໍເປັນຄົນລາວ ແຕ່ວ່າບໍ່ຮູ້ຈັກພາສາລາວເນາະ ພາສາລາວລຸ່ມເນາະ. ອັນນີ້ຄັນພາສາຊົນເຜົ່າຂ້ອຍຄືກັນກຣຶ້ມເດີພີ່ນ້ອງເດີເນາະ ກັນກຣຶ້ມເນາະ. ໃຜຮູ້ຈັກເມັ້ນບອກແດ່ເດີເນາະ. ໝານໆ ພີ່ນ້ອງ ໄດ້ອີກນີ້ ກັນກຣຶ້ມນີ້. ເທົ່ານີ້ເນາະພີ່ນ້ອງເນາະ ກໍໄດ້ຫຼາຍເຕີບເນາະ. ເອົາ ຄລິບນີ້ກໍຊິມີເທົ່ານີ້ເດີພີ່ນ້ອງເດີເນາະ.